ກາບນະມັດສະການ ແລະ ຈະເລີນພອນ ອອກຕົນຍາດໂຍມທຸກທ່ານ. ໃນມື້ນີ້ ເຟສບຸກດາວສະເດັດ ຫຼືວ່າຊື່ຂອງພະອາຈານເອງ ມາໄລຟ໌ສົດ ມາໄລຟ໌ ວິດີໂອໄລຟ໌ ຈະມາສົນທະນາເລື່ອງເດືອນສາມອອກໃໝ່ສາມຄ່ຳ ທີ່ວ່າອອກຕົນຍາດໂຍມມື້ເຊົ້ານີ້ພາກັນໄດ້ເຮັດບູຊາ ໂດຍສະເພາະເດືອນສາມອອກໃໝ່ສາມຄ່ຳ ເປັນມື້ໜຶ່ງທີ່ສຳຄັນ ແລະ ຄົນລາວຂອງເຮົາກະພາກັນເຮັດບູຊາ ໂດຍສະເພາະອາດຕະມາເມື່ອຍັງນ້ອຍ ບ້ານຂອງອາດຕະມາ ຫຼື ກຸ່ມຜູ້ໄທ ກໍມີການທຳການບູຊາ ຫຼື ກໍມີການຄອບໄຂວ້ໃນວັນເພັນ ໃນວັນຂຶ້ນສາມຄ່ຳເດືອນສາມນີ້ ໂດຍສະເພາະບ້ານຂອງອາດຕະມາແຕ່ຍັງນ້ອຍ ຈະມີການເປີດປະຕູເລົ້າ ເດືອນສາມອອກໃໝ່ສາມຄ່ຳ ມີການເປີດປະຕູເລົ້າ ແລ້ວກໍມີການແຫ່ ແຫ່ໄປແຕ່ລະບ້ານ ແຕ່ລະບ້ານ ມີການຜູກແຂນສູ່ຂວັນ ມີການສະຫຼອງກັນ. ອັນນີ້ເປັນຮີດທາງຜູ້ໄທ ໂດຍສະເພາະແຕ່ລະເຮືອນເນາະ ທາງຮີດຜູ້ໄທກໍຈະມີການແຕ່ງພາເຂົ້າພານ້ຳໄປປະໃສ່ເລົ້າເຂົ້າ ແລ້ວກໍຈະເອີ້ນຫາເຈົ້າແມ່ທໍລະນີ ຜູ້ທີ່ປົກປັກຮັກສາ ຫຼື ຄອບໄຂວ້ດິນດອນຕອນຫຍ້າທີ່ໃຫ້ເຂົ້ານ້ຳຊຳປາອຸດົມສົມບູນ ແລະ ສຳຄັນທີ່ສຸດ ເດືອນສາມອອກໃໝ່ສາມຄ່ຳນີ້ເນາະ ອາດຕະມາຕັ້ງແຕ່ນ້ອຍເຖິງປັດຈຸບັນນີ້ກໍໄດ້ຍິນແຕ່ເພິ່ນເລົ່າສູ່ຟັງ ໂດຍສະເພາະເດືອນສາມຄ່ຳ ເພິ່ນວ່າກິນບໍ່ໝົກຈົກບໍ່ລົງ ແລະ ກໍມີຄຳພັງເພີຍ ມີຄຳກອນ ຫຼື ມີຄຳເວົ້າ ກົບບໍ່ມີປາກ ນາກບໍ່ມີທະວານ ຫຼື ນາກບໍ່ມີຫູຂີ້ ໝາກຂາມປ້ອມຫວານ ອັນນີ້ ໄມ້ລ້ອນປົ່ງເປັນໃບ ຫົວສີໄຄປົ່ງເປັນດອກ ກະຮອກອອກເປັນເຂົາ. ອັນນີ້ເປັນເລື່ອງລາວ ແລ້ວກໍເພິ່ນຕີເປັນປຣັດຊະຍາ ແຕ່ຄວາມຈິງແລ້ວອາດຕະມາກໍເລີຍມາສຶກສາຄົ້ນຄວ້າ ໃຊ້ເວລາປະມານອາທິດກວ່າໆ ວ່າເດືອນສາມອອກໃໝ່ສາມຄ່ຳມີຄວາມສຳຄັນຈັ່ງໃດ ແລະ ມີເຫດປະຫວັດຈັ່ງໃດ ເປັນຫຍັງຈຶ່ງຄົນເຮົາຈຶ່ງເຮັດການບູຊາ. ໄປຖາມຜູ້ເຖົ້າຜູ້ແກ່ ເພິ່ນກໍຕອບວ່າ ໂອ້ ເຄີຍເຮັດມາ ເດືອນສາມອອກໃໝ່ສາມຄ່ຳນີ້ດີເດ້ ນີ້ເພິ່ນຕອບແຕ່ພຽງເທົ່ານີ້ເນາະ ຫຼືເພິ່ນກໍເລົ່າເປັນຄຳກອນ ຄືອາດຕະມາວ່າແຫຼະ ໄມ້ລ້ອນປົ່ງເປັນໃບ ຫົວສີໄຄປົ່ງເປັນດອກ ກະຮອກປົ່ງເປັນເຂົາ ຫຼືກົບບໍ່ມີປາກ ກົບບໍ່ມີປາກ ນາກບໍ່ມີທະວານ ຫຼືນາກບໍ່ມີຫູຂີ້ ໝາກຂາມປ້ອມກາຍເປັນລົດຫວານ ອັນນີ້ ດັ່ງນີ້ເປັນຕົ້ນ. ອັນນີ້ເປັນຄຳທີ່ບູຮານເພິ່ນເວົ້າ ແຕ່ໄປຫາຫຼັກຖານຍັງບໍ່ມີເນາະ ຍັງບໍ່ມີ. ຈຶ່ງອາດຕະມາກໍມາຄົ້ນຄວ້າ ແລ້ວມາເບິ່ງ ຄົ້ນຄວ້າເບິ່ງ ແລ້ວກໍໄປເສີດທັງບົດວິໄຈ ທັງມະຫາໄລ ໂດຍສະເພາະປະເທດເພື່ອນບ້ານ ກໍຍັງບໍ່ໄດ້ເອີ່ຍເຖິງພໍປານໃດ ບົດວິໄຈກໍຍັງບໍ່ໄດ້ເວົ້າເຖິງ. ດັ່ງນັ້ນ ຈະວ່າມື້ນີ້ເນາະ ອາດຕະມາກໍເລີຍມາຄົ້ນຄວ້າພົບວ່າ ເດືອນສາມອອກໃໝ່ສາມຄ່ຳມີຄວາມສຳຄັນ ແລະ ມີຫຼັກການ ມີຫຼັກຖານຢ່າງແໜ້ນໜາ. ເພິ່ນຈຶ່ງເອີ້ນເດືອນສາມອອກໃໝ່ສາມຄ່ຳ ຜູ້ເຖົ້າຈະມີການສະເຫຼີມສະຫຼອງ ຜູ້ເຖົ້າຈະມີການບູຊາ. ໂດຍສະເພາະທາງດ້ານປະເພນີຫັ້ນກໍຖືກຕ້ອງ ໂດຍສະເພາະເດືອນສາມອອກໃໝ່ສາມຄ່ຳ ເປັນບຸນອັນໜຶ່ງ ເຖິງວ່າຈະບໍ່ຍິ່ງໃຫຍ່ ແຕ່ວ່າທຸກຄອບຄົວເຮືອນ ທາງດ້ານຜູ້ໄທກໍດີ ທາງດ້ານຊາວລາວກໍດີ ອັນນີ້ເບິ່ງນຳກັນ ອັນນີ້. ແຕ່ຖ້າມາເບິ່ງຕາມຫຼັກຖານແລ້ວເນາະ ມາເບິ່ງຕາມຫຼັກຖານແລ້ວ ໂດຍສະເພາະຄົນລາວທີ່ເກີດຂຶ້ນນີ້ເນາະ ຄົນລາວແຕ່ໃນອະດີດເພິ່ນຖືປະຕິທິນທາງຈັນລະຄະຕິ ທາງດວງເດືອນເນາະ ບໍ່ແມ່ນທາງສຸລະຄະຕິ ບໍ່ແມ່ນທາງອາທິດ. ອັນນີ້ເວົ້າເຂົ້າໃຈອອກຕົນຍາດໂຍມ. ເພາະສະນັ້ນຈະວ່າຜູ້ໃດຖາມ ເປັນຫຍັງເດືອນສາມອອກໃໝ່ສາມຄ່ຳຈຶ່ງເປັນວັນທີ 31? ຄືບໍ່ເປັນເດືອນ 3 ຫຼືວັນທີ 3 ນະເນາະ? ອັນນີ້ກໍໄວລຸ້ນກໍຖາມຫາ ອັນນີ້ກໍຂໍເວົ້າໜ້ອຍໜຶ່ງເນາະ ອອກຕົນຍາດໂຍມ ເວົ້າໜ້ອຍໜຶ່ງ. ໂດຍສະເພາະຊາວລາວຂອງເຮົານີ້ເນາະ ເຮົາຈະນັບແຮມນັບຂຶ້ນເນາະ ເດືອນ 3 ຂຶ້ນ 3 ຄ່ຳ ເດືອນ 3 ແຮມ 3 ຄ່ຳ. ແຕ່ຖ້າມາເບິ່ງແຫຼະ ມາເບິ່ງຕາມລຶກ ຕາມລຶກໂຫລາສາດແຫຼະ ອາດຕະມາກໍເລີຍມາອ່ານເບິ່ງໂຫລາສາດລາວ ພາກປະຕິທິນ ແລະ ເຈົ້າເພັດຊະລາດ ແລະ ໂຫລາສາດລາວຕົວນີ້ ແລ້ວກໍມີສາມຫົວເນາະ ເຈົ້າເພັດຊະລາດຂຽນ ກໍເລີຍມາເບິ່ງລຶກຍາມ ກໍໄດ້ເຮົາຮູ້ວ່າ ໂອ້ ເປັນຫຍັງເດືອນ 3 ອອກໃໝ່ 3 ຄ່ຳນີ້ ຈະມີຄວາມສຳຄັນ ໂດຍສະເພາະບ້ານເຮົານີ້ມີການຖືວ່າເດືອນ 3 ອອກໃໝ່ 3 ຄ່ຳນີ້ສຳຄັນ ແລະ ມີຄວາມໝາຍສຳລັບການດຳເນີນຊີວິດທຸກຊີວິດ ສະເພາະຜູ້ທີ່ຖືປະຕິທິນທາງຈັນທະລະຄະຕິ ຈັນທະລະຄະຕິ ອັນນີ້ເນາະ ປະຕິທິນເນາະ ອອກຕົນຍາດໂຍມເນາະ. ອັນນີ້ໂຫລາສາດພາສາລາວພາກປະຕິທິນ ຫຼືວ່າໂຫລາສາດທົ່ວໄປຂອງເຈົ້າເພັດຊະລາດ ອາດຕະມາ ແລ້ວກໍໄດ້ມາເບິ່ງບົດຂຽນອາຈານໄພວັນ ດຣ. ໄພວັນ ມາລາວົງ ວັນນະຄະດີອານາຈັກລາວລ້ານຊ້າງ ກໍກ່ຽວພັນໜ້ອຍໜຶ່ງເນາະ. ດັ່ງນັ້ນຈະວ່າມາຂໍຕອບວ່າເດືອນ 3 ອອກໃໝ່ 3 ຄ່ຳ ມີຄວາມໝາຍຈັ່ງໃດ ແລະ ມີຫຼັກຖານແບບໃດ ແລະ ຕາມ ອັນນີ້ຈະເວົ້າເຖິງໂຫລາສາດ ໂດຍສະເພາະເດືອນ 3 ອອກໃໝ່ 3 ຄ່ຳ ກໍເວົ້າເຖິງ ຈະກ່ຽວຂ້ອງກັບໂຫລາສາດ ກັບໂຫລາສາດ ອັນນີ້ບໍ່ໄດ້ກ່ຽວຂ້ອງກັບເລກທາງຈັນລະຄະຕິ. ອັນນີ້ກໍເວົ້າ ວ່າງ່າຍໆ ກໍເວົ້າເຖິງແຮມເຖິງຂຶ້ນນັ້ນເອງ. ສະນັ້ນຈະຂໍເວົ້າເພີ່ມເຕີມອີກວ່າ ບູຮານເພິ່ນວ່າຫຍັງເກາະ ກົບບໍ່ມີປາກ ນາກບໍ່ມີທະວານ ຫຼືອື່ນໆ ເປັນຄຳທີ່ເສີມແຕ່ງຂຶ້ນມາເພີ່ມເຕີມ ແລ້ວກໍມາຕີຄວາມໝາຍ. ອາດຕະມາກໍໄດ້ອ່ານຂໍ້ຄວາມ ໂດຍສະເພາະທາງຜູ້ໄທ ທາງເພຈຜູ້ໄທກໍຍັງແບບຄຸມເຄືອ ຍັງບໍ່ຊັດເຈນ ແລ້ວກໍໄປຕີຄວາມໝາຍ ກໍແມ່ນເພິ່ນຕີຄວາມໝາຍວ່າ ກົບບໍ່ມີປາກ ເປັນຄົນຕ້ອງມີສິນມີທຳ. ບາດນີ້ອາດຕະມາແຕ່ຍັງນ້ອຍກໍເລີຍຖາມຍາທ່ານ ໂດຍສະເພາະຍາທ່ານອົງໃຫຍ່ໆເນາະ ຍາທ່ານຜູ້ທີ່ຢູ່ບ້ານນອກ ຫຼືຍາພໍ່ຜູ້ເຖົ້າຜູ້ແກ່ ຜູ້ເຖົ້າຜູ້ແກ່ຫັ້ນເນາະ ໝາຍຄວາມວ່ານັບແຕ່ນີ້ຕໍ່ໄປເນາະ ຈະເຂົ້າສູ່ລະດູ ລະດູງ່າຍໆ ຄືເຫມັນ ເຫມັນຕະ ເຫມັນຕະ ຈະເຂົ້າສູ່ລະດູ ຈະເຂົ້າສູ່ລະດູຄິມຫານ ຄິມຫັນ ເຂົ້າສູ່ລະດູ. ບູຮານລາວຂອງເຮົານີ້ແບ່ງລະດູ ໂດຍສະເພາະທາງອາຊີຕາເວັນອອກສຽງໃຕ້ ໄດ້ແບ່ງລະດູເປັນສາມລະດູເທົ່ານັ້ນ ອອກຕົນຍາດໂຍມ ບໍ່ແມ່ນສີ່ລະດູ ຄືທາງຕ່າງຢູໂຣບ ຄືຕ່າງປະເທດ ຫຼືວ່າອາຊີທາງພາກອື່ນໆ ທາງພາກເໜືອຂອງຈີນ ຫຼືພາກອິນເດຍກໍດີ. ໂດຍສະເພາະປະເພນີປະຕິທິນຈັນທະລະຄະຕິ ເຮົາກໍສືບເນື່ອງມາຈາກປະເພນີອິນເດຍ ອັນນີ້ ເຮົາຈຶ່ງໄດ້ຮູ້ ແລະ ໄດ້ເອົາແບບເຂົາມາເປັນເດືອນ 3 ອອກໃໝ່ 3 ຄ່ຳ. ອັນນີ້ອິນເດຍກໍມີສ່ວນສຳຄັນເນາະ ເພາະວ່າເຮົາກໍໄດ້ຮັບວັນນະກຳຫຼາຍໆຢ່າງທາງດ້ານອິນເດຍ ອັນນີ້ເວົ້າລວມ. ເພາະສະນັ້ນຈະວ່າເພິ່ນແບ່ງເປັນສາມລະດູ ຢູ່ປະເທດລາວຂອງເຮົານີ້ ແບ່ງເປັນສາມລະດູ ກໍເລີຍມາຕາມປຶ້ມໂຫລາສາດເພິ່ນຄຳນວນ ໂອ້ ແມ່ນແທ້. ໂອ້ ຫາກະເຫັນຫຼັກຖານ ອອກຕົນໂຍມ ຫາກະເຫັນຫຼັກຖານ ຫາກະເຫັນຫຼັກຖານວ່າ ລະດູເພິ່ນນັບແຕ່ຊີ້ເນາະ ນັບແຕ່ເດືອນ 3 ນັບແຕ່ເດືອນ 3 ຂຶ້ນ 1 ຄ່ຳ ມັນເປັນລະດູໜຶ່ງ ເຖິງເດືອນ 6 ເພັງ ຈະເປັນ 4 ເດືອນ. ເພິ່ນແບ່ງເປັນເດືອນ ປີໜຶ່ງມີ 12 ເດືອນ. ບູຮານລາວຂອງເຮົານີ້ເພິ່ນແບ່ງ ບູຮານລາວຂອງເຮົານີ້ເພິ່ນແບ່ງປີໜຶ່ງນີ້ມີສາມລະດູ. ໂອ້ ຫາກະຮູ້ ເດືອນ 3 ອອກໃໝ່ 3 ຄ່ຳນີ້ ໝາຍເຖິງວ່າຍ່າງເຂົ້າລະດູຮ້ອນ ລະດູຄິມຫັນ ລະດູຮ້ອນ. ເພາະສະນັ້ນ ລະດູຮ້ອນນີ້ ບັດນີ້ຫັ້ນ ເຮົາຈະມາເບິ່ງຄຳບູຮານວ່າ ກົບບໍ່ມີປາກ ນາກບໍ່ມີທະວານ ຫຼືວ່ານາກບໍ່ມີຫູຂີ້ ໝາກຂາມປ້ອມຫວານ. ອັນນີ້ ຖ້າຕີເປັນປັດຊະຍາທີ່ຂຽນເນາະ ອາດຕະມາກໍຂໍອ່ານເບິ່ງປັດຊະຍາທີ່ເພິ່ນຂຽນ ຫຼາຍໆອົງເພິ່ນມາຂຽນເນາະ. ອັນນີ້ກໍກັອບປີ້ໄປກັອບປີ້ມາ ແຕ່ວ່າຊິຫາຫຼັກຖານທີ່ມາເວົ້ານີ້ບໍ່ມີ. ອັນນີ້ຊິຫາຫຼັກຖານເວົ້ານີ້ບໍ່ມີ ຫຼັກຖານທີ່ວ່າ ເປັນທາງດ້ານໂຫລາສາດກໍດີເນາະ ອາດຕະມາກໍຂໍອ່ານເບິ່ງເນາະ ເພິ່ນທີ່ວ່າອັນນັ້ນ ເຫັນຫຼັກຖານ ເຫັນຫຼັກຖານ ເພິ່ນອ່ານ ເພິ່ນເຫັນຫຼັກຖານ ເຫັນຫຼັກຖານ ເຫັນຫຼັກຖານທີ່ວ່າໂພສກ່ອນ ອັນນີ້ຊິວ່າໂພສກ່ອນເນາະ ແລ້ວກໍຈະມີເດືອນ 3 ໄຂປະຕູເລົ້າ ນີ້ຖືກ ນີ້ຕາມຮີດຜູ້ໄທ ຕາມຮີດຜູ້ໄທເນາະ ຕາມຮີດຜູ້ໄທ ແລ້ວກໍເພິ່ນວ່າເດືອນ 3 ນອກຈາກນັ້ນຍັງມາຂາມປ້ອມຈະມີລົດຊາດຫວານ ກົບບໍ່ມີປາກ ນາກບໍ່ມີທະວານ ນີ້ໝາຍເຖິງວ່າເພິ່ນວ່າຈະມີແຜ່ນເຍື່ອຂຶ້ນປົກຮູກົບ ຫຼືວ່າຊາກໂປ່ງເປັນໃບ ຫົວສີໄຄໂປ່ງເປັນດອກ ກະຮອກໂປ່ງເປັນເຂົາ ຜັກກະເດົາສົ້ມເຊົາຂົມ ກົບບໍ່ມີປາກ ນາກບໍ່ມີທະວານ ຈັ່ງຊີ້ ມາຂາມປ້ອມຫວານ ໄກ່ເປີດເຂົ້າສານ ແມງມ່ານທອງແວບ ອັນນີ້ເປັນຄຳທີ່ວ່າເຮົາມາເພີ່ມໃສ່ເດືອນ 3 ແຕ່ແທ້ຈິງແລ້ວ ບັດນີ້ເດືອນ 3 ແທ້ໆຈິງມັນຍ່າງເຂົ້າສູ່ລະດູຮ້ອນ ສູ່ລະດູຮ້ອນແລ້ວເພິ່ນກໍເລີຍເວົ້າເປັນປິດສະໜາ ກົບບໍ່ມີປາກນີ້ໝາຍເຖິງວ່າຕໍ່ໄປນີ້ນະ ຄົນເຮົານີ້ນະ ຄຳເວົ້າຄຳຈິງໃນຍາມຮ້ອນນີ້ນະ ຢ່າຮ້າຍກັນຫຼາຍ ໃຈຮ້ອນ ໃຈຂົມ ໃຈຂົມ ໃຈຮ້າຍ ໃຈຂົມ ນັບແຕ່ມື້ນີ້ເດ້ ອອກຕົນໂຍມ ຍ່າງເຂົ້າສູ່ລະດູຮ້ອນ ນັບແຕ່ມື້ນີ້ຍ່າງ ເພາະວ່າມັນເປັນດາວລຶກອັນໜຶ່ງ ດາວລຶກອັນໜຶ່ງທີ່ວ່າຈະນຳເຮົາເຂົ້າສູ່ລະດູຮ້ອນ ແຕ່ນີ້ໄປຫາເດືອນ 6 ແປວ່າ 4 ເດືອນ ປີໜຶ່ງມີ 12 ເດືອນ ຖ້າເວົ້າທາງວິທະຍາສາດ ຖ້າເວົ້າທາງປະຕິທິນຕາເວັນຕົກ ຄົນລາວເຮົາຄືກັນ ປີໜຶ່ງມີ 12 ເດືອນ ແຕ່ວ່າເດືອນຕ່າງດຽວນີ້ມັນເປັນເດືອນ 3 ແລ້ວຂອງເຮົາເນາະ ຍ່າງເຂົ້າເດືອນ 3 ແຕ່ມັນປ່ຽນເດືອນ 3 ນີ້ເນາະ ລະຫວ່າງເດືອນ 1 ລະຫວ່າງເດືອນ 12 ເດືອນ 1 ເດືອນ 2 ເດືອນ 11 ເດືອນ 12 ແລ້ວກໍເດືອນ 1 ເດືອນ 2 ຈະເປັນລະດູການໜຶ່ງ ຄຳວ່າລະດູອັນເຫມັນຕະ ລະດູໜາວ ອັນນີ້ ບັດນີ້ເດືອນ 3 ອອກໃໝ່ 1 ຄ່ຳ ແລ້ວກໍ 3 ຄ່ຳນີ້ ຍ່າງເຂົ້າສູ່ລະດູຄິມຫັນ ລະດູຮ້ອນ 4 ເດືອນນີ້ ແຕ່ນີ້ໄປຫາເດືອນ 6 ແຕ່ເດືອນ 7 ເດືອນ 8 ເດືອນ 9 ເດືອນ 10 4 ເດືອນ ລະດູວັດສາ ລະດູຝົນ ອັນນີ້ ໂອ້ຍ ກໍເລີຍມາເປີດເບິ່ງໂຫລາສາດ ຈະໄດ້ຮູ້ວ່າ ໂອ້ ເດືອນ 3 ອອກໃໝ່ 3 ຄ່ຳນີ້ ເພິ່ນກໍເລີຍເວົ້າປິດສະໜາ ໂຕເພິ່ນເວົ້າວ່າຫຍັງ ກົບບໍ່ມີປາກ ໝາຍມີສິນມີທຳ ໂຕຫັ້ນກໍແມ່ນ ໂຕຖືກ ແຕ່ວ່າຕາມຄວາມຈິງແຫຼະ ຕາມຫຼັກວິທະຍາສາດແຫຼະ ຕາມຂຶ້ນ 3 ຄ່ຳແລ້ວ ໝາຍເຖິງວ່າກົບນີ້ມັກຮ້ອງ ມັກເວົ້າ ກໍເລີຍມາຄິດເຖິງຄຳສຸພາສິດອັນໜຶ່ງ ກົບຕາຍຍ້ອນປາກ ຄັນຄາກຕາຍຍ້ອນສຽງ. ໂອ້ ອັນໂຫລາສາດເພິ່ນເວົ້າຈັ່ງຊີ້ ໝາຍເຖິງວ່າຕໍ່ໄປນີ້ນະ ເຮົາຈະອາລົມຮ້ອນ ເພາະວ່າອາລົມຮ້ອນເດ້ ຄອບຄົວກໍອາດຈະຜິດຖຽງກັນ ອັນນີ້. ບັດນີ້ນາກບໍ່ມີທະວານ ໝາຍເຖິງວ່ານາກຕົວນີ້ໝາຍເຖິງວ່າຄົນ ຄົນເຮົານີ້ນະ ຕໍ່ເວລາຊ່ວງລະດູຮ້ອນນີ້ ກິນເຂົ້າກໍບໍ່ແຊບ ກິນອາຫານໃດກໍບໍ່ມັກ ຢາກກິນແຕ່ແນວເຢັນໆ ກິນກໍພໍບໍ່ລົງບໍ່ເປັນຊື່ໆ ໝາຍເຖິງວ່ານາກນີ້ ຄຳວ່ານາຄະນີ້ ຕາມວັດຈະນານຸກົມອຸບາຄະເນເນາະ ວັດຈະນານຸກົມຊົນຊາດ ເພິ່ນໝາຍເຖິງວ່າຄົນຜິວເຫຼືອງ ໝາຍເຖິງວ່າຄົນລາວເຮົານີ້ແຫຼະ ຢູ່ໃນອາຊີຕາເວັນອອກສຽງໃຕ້ ຫຼືວ່າຢູ່ນັ້ນແຖວໆສຸວັນນະພູມນີ້ແຫຼະ ໝາຍເຖິງວ່າອາກາດຮ້ອນ ເວລາເຮົາກິນເຂົ້າກໍບໍ່ແຊບ ກິນເຂົ້າກໍບໍ່ຫຼາຍ ລາງເທື່ອນີ້ຄຳຜູ້ເຖົ້ານີ້ ໂອ້ຍ ສອງສາມມື້ບໍ່ໄດ້ ອັນຈັ່ງໄດ້ຖ່າຍໜັກຫັ້ນນະ ອັນນີ້ ອັນນີ້ ມະຂາມປ້ອມຈະມີລົດຫວານ ໝາຍເຖິງວ່າມັກກິນສົ້ມ ເຮົານະ ແຕ່ນີ້ຕໍ່ໄປນີ້ຈະເວົ້າເລື່ອງກິນສົ້ມເດ້ ອອກຕົນຍາດໂຍມ ເອົາແຈ່ວປາແດກມາ ແຈ່ວປາແດກ ແລ້ວກໍມີໝາກມ່ວງເດ້ ຕໍ່ໄປໝາກມ່ວງ ເຫັນບໍ່? ໝາກສົ້ມຈະກາຍເປັນຫວານນີ້ ອັນນີ້ເດ້ ບັດນີ້ກັບຜັກຂົມ ຜັກກະເດົາຂົມຈະກາຍເປັນລົດຫວານນີ້ກະ ຕໍ່ໄປຜັກກະເດົາມັນອອກດອກ ໂອ້ ແຊບເດ້ ຜັກກະເດົານີ້ກະ ໂອ້ ກິນກັບລາບກ້ອຍຊອຍແຊຊີ້ນະ ອັນນີ້ນະ ໂອ້ ອັນນີ້ຖ້າຕີໄປທາງອື່ນນີ້ ໝາຍເຖິງວ່າຢາກຜິດພຽດໜ້ອຍໜຶ່ງ ຖ້າຕີທາງໃຊ້ຊີວິດຈິງນີ້ຖືກ ອັນນີ້ຖືກ ແລ້ວກໍໄມ້ລ້ອນປົ່ງເປັນໃບ ຫົວສີໄຄປົ່ງເປັນດອກ ກໍແມ່ນໄມ້ລ້ອນນີ້ ກາຍເດືອນ 3 ນີ້ນະ ຕົ້ນໆ ປາຍໆເດືອນ 3 ເດືອນ 4 ນີ້ ຝົນຕົກຮ່ຳຕາມຂອນໄມ້ ເຫັດຈະອອກ ອັນນີ້ເປັນວິທະຍາສາດເດ້ ອັນນີ້ນະ ບໍ່ແມ່ນເປັນອັນອື່ນເດ້ ບໍ່ແມ່ນເປັນຄຳດຸໝັ່ນ ແມ່ນແບບຕີແບບນັກປາດທັງຫຼາຍທີ່ຂຽນທາງອິນເຕີເນັດນັ້ນນະ. ອາຈານກໍຂໍເວົ້າຊະ ອັນນີ້ນັກປາດທີ່ວ່າພາກັນເຊື່ອກັນ ແລ້ວກໍກັອບປີ້ກັນ ອັນນີ້ກັອບປີ້ ມັນຄັດລອກກັນ ຄັດລອກກັນ ແລ້ວກໍເວົ້າອັນເດີມ ແຕ່ລະກໍອາຈານກໍເລີຍມາຄິດວ່າ ໂອ້ ມັນແມ່ນແທ້ບໍ່ນີ້ນະ? ແຕ່ແທ້ຈິງແລ້ວ ມັນບໍ່ແມ່ນ ມັນບໍ່ແມ່ນ. ຫົວສີໄຄປົ່ງເປັນດອກ ຕໍ່ໄປຫົວສີໄຄແຫຼະ ເພາະວ່າມັນຈະອອກດອກ ມັນຈະອອກເຫຼົ່າ ອອກຫຍັງແລ້ວ ຖືຕາຍໄປກໍມີຫົວສີໄຄນີ້ ເພາະວ່າມັນບໍ່ມີນ້ຳແລ້ວເນາະ. ຢູ່ຕາມແຄມໜອງກໍດີ ຢູ່ຕາມແຄມອັນນັ້ນກໍດີ ຫົວສີໄຄມັນອອກດອກແລ້ວ ລາງເທື່ອຫົວສີໄຄອັນນັ້ນນະ ມັນອອກດອກ ມັນກໍຕາຍ. ນີ້ຕົ້ນຫົວສີໄຄ ເຄື່ອງຕົວຫົວສີໄຄອັນນັ້ນນະ ຕາຍ. ນີ້ ອັນນີ້ເນາະ ເພາະສະນັ້ນຈະວ່າ ເວົ້າແລ້ວ ເດືອນ 3 ອອກໄມ້ 3 ຄ່ຳນີ້ ມັນໝາຍເຖິງລຶກຍາມ ເປັນດາວລຶກ ເປັນລະດູ ໝາຍເຖິງວ່າເດືອນ 3 ອອກໄມ້ 3 ຄ່ຳ ມັນເລີ່ມແຕ່ເດືອນ 3 ອອກ 1 ຄ່ຳ ມັນເປັນລະດູຮ້ອນ ອັນນີ້ ເຖິງເດືອນ 6 ອັນນີ້ນັບໂລດ ເອົາຕົວໂຍນ ເດືອນ 3 ເຖິງເດືອນ 6 ນີ້ມີ 4 ເດືອນເດ້ ສາມ ສີ່ ຫ້າ ຫົກ ມີ 4 ເດືອນ ມີ 4 ເດືອນ. ບາດນີ້ເດືອນ 7 ເຖິງເດືອນ 10 ກໍມີ 4 ເດືອນ 7 8 9 10 ມີ 4 ເດືອນ. ເດືອນ 11 ນັບອີກ 11 12 1 2 ກໍມີ 4 ເດືອນ. ເພາະສະນັ້ນຈະວ່າບູຮານລາວຈະວ່າເລີ່ມຕົ້ນລະດູການໃໝ່ ຫຼືລະດູການຢຸດການເຮັດວຽກເຮັດງານທຳ ເພາະວ່າບູຮານເພິ່ນນັ້ນ ເວລາເອົາເຂົ້າຂຶ້ນເລົ້າແລ້ວ ຈະບໍ່ໄດ້ເຮັດຫຍັງເນາະ ມີແຕ່ໄປຫາກິນຫາຢູ່ເລັກໆນ້ອຍໆ. ລະດູຮ້ອນໄປໃສກໍບໍ່ໄດ້ ລະດູຮ້ອນຫັ້ນນະ. ພຸ້ນແຫຼະ ໄປປາຍລະດູຮ້ອນຈະເປັນລະດູຝົນ ເດືອນ 4 ເດືອນ 5 ເດືອນ 6 ເດືອນ 5 ເດືອນ 6 ປາຍລະດູຝົນພຸ້ນແຫຼະ ເພິ່ນຈະໄດ້ນົກໜູປູປີກຈະອອກຈາກຮັງ ກົບຂຽດກໍຈະໄດ້ອອກຈາກຮັງ ອັນນີ້. ແຕ່ວ່າສຳຄັນຈັ່ງໃດບາດນີ້ນະ ເດືອນ 3 ອອກໄມ້ 3 ຄ່ຳ ບາດນີ້ເຮົາຖ້າເຮົາມາເບິ່ງຕາມໂຫລາສາດແລ້ວ ຕາມໂຫລາສາດນີ້ ໂຫລາສາດນີ້ ແລ້ວມັນສຳຄັນກ່ຽວກັບຄົນທີ່ຢູ່ແຖວອາຊີຕາເວັນອອກສຽງໃຕ້. ປີໃໝ່ຈີນກໍຜ່ານໄປ 2 ມື້ນີ້ ປີໃໝ່ຫວຽດ ອັນນີ້ເຮົາຖືໂຫລາສາດມາເດ້ ເອົາຕົວໂຍມເດ້ ປີໃໝ່ຫວຽດ ປີໃໝ່ຈີນ ແລ້ວກະປີໃໝ່ຜູ້ໄທດຳ ໄຕ້ດຳອີກ ປີໃໝ່ໄຕ້ດຳອີກ. ອັນນີ້ໄດ໋ ເອົາຕົວໂຍມຕ້ອງເຍີງເບິ່ງຫຼາຍໆບ່ອນ ເຍີງໆເບິ່ງຫຼາຍໆບ່ອນ ຈຶ່ງເຂົ້າໃຈວ່າເດືອນ 3 ອອກໄມ້ 3 ຄ່ຳ ບໍ່ແມ່ນແຕ່ປະເພນີທັງແຖວເຮົາຢ່າງດຽວ ອັນນີ້ນະ. ຖ້າຊົນຊາດໃດຖືທັງປະຕິທິນໂຫລາສາດ ຊົນຊາດນັ້ນຈະມີການຜັດພ້ຽນ ມີການພ້ຽນໆກັນ ກໍບໍ່ລື່ນ ບໍ່ລື່ນເປັນ 10 ມື້ ບໍ່ລື່ນເປັນ 10 ມື້ ອັນນີ້ບໍ່ລື່ນເປັນ 10 ມື້. ອັນນັ້ນຈະວ່າ ເຮົາເຊື່ອວ່າ ແລະ ໂດຍສະເພາະທັງບ້ານພະອາຈານເນາະ ຈະເປັນຜູ້ໄທ ນັບແຕ່ບ້ານເຂດແຖວອັນນັ້ນ ເຖິງເມືອງວິລະບູລີ ເປັນເມືອງຜູ້ໄທ. ຖ້າເຮົາກໍເລີຍຖືເອົາເດືອນ 3 ອອກໄມ້ 3 ຄ່ຳນີ້ເປັນຮີດຄອງຂອງຜູ້ໄທ ເປັນຮີດຂອງຜູ້ໄທອີກ ວ່າຄອບໄຂວ້ເລົ້າຕ່າງໆ ແລ້ວກໍຫາຜູ້ເຖົ້າຜູ້ແກ່ມາເວົ້າອວຍຂວັນ ກິນບໍ່ໝົກຈົກບໍ່ລົງ ເງິນຄຳກຳແກ້ວໂຊກມະຫາໄຊ ເວົ້າຫຼາຍຢ່າງຫຼາຍແນວເນາະ. ອັນນີ້ຕາມຜູ້ເຖົ້າເພິ່ນເວົ້າເພິ່ນໄລ່ມາ ຄືເຮົາເຫັນຕາມຄລິບຕ່າງໆ. ແຕ່ວ່າຖ້າມາເບິ່ງຕອບຄຳຖາມແທ້ໆ ເດືອນ 3 ອອກໄມ້ 3 ຄ່ຳນີ້ ມັນເປັນຈັ່ງໃດນີ້ ມັນໝາຍເຖິງວ່າມັນປ່ຽນເຂົ້າລະດູຮ້ອນ ອັນນີ້ເນາະ ເຂົ້າປ່ຽນລະດູຮ້ອນ ອັນນີ້ ຈຶ່ງເຮັດໃຫ້ເດືອນ 3 ອອກໄມ້ 3 ຄ່ຳ ມີຄວາມໝາຍຄວາມສຳຄັນສຳລັບຕໍ່ໄປນີ້ເນາະ ແລະ ປັດຊະຍາທີ່ເອົາຕົວໂຍມຕີຫັ້ນ ອາຈານວ່າໃນນາມທີ່ເປັນເຮົາມາສຶກສາແລ້ວ ມັນກະຖືກຢູ່ ຖ້າເຮົາໄປທາງດ້ານຄຸນນະທຳ ແຕ່ວ່າຖ້າຖືກຕາມຫຼັກວິທະຍາສາດ ແລະ ທຳມະຊາດແລ້ວຈະບໍ່ຖືກ. ອັນນີ້ຂໍປະຕິເສດວ່າບໍ່ຖືກແນ່ນອນ ອັນນີ້ ເພາະວ່າເຮົາກໍຈະຕີອີງ ແລ້ວກໍເຮົາຈະແຊກັນໂດຍຂາດຫຼັກການອີງໂດຍທຳມະຊາດ ແລະ ສັດຈະທຳຢ່າງແທ້ຈິງ ສັດຈະທຳແທ້ຈິງ ຈຶ່ງເຮັດໃຫ້ເຮົານີ້ສ່ວນຫຼາຍເນາະ ເຮົາບໍ່ໄດ້ຄົ້ນຄວ້າເລິກເຊິ່ງ ໂດຍສະເພາະຕຳລາຂອງເຈົ້າເພັດຊະລາດເນາະ ເພິ່ນເວົ້າເລື່ອງລະດູກໍດີ ເລື່ອງຄິມຫັນກໍດີ ເລື່ອງໂດຍສະເພາະເປັນຫຍັງເດືອນ 3 ນີ້ຄືຄົນນັບຖືໜ້າ ຄືວ່າອັນນັ້ນແທ້ນີ້ເນາະ ກໍຍ້ອນວ່າເນາະ ທັງເຮົານີ້ເນາະ ທັງເຮົານີ້ນັບ ຖືເດືອນທາງຈາລະຄະຕິ ອັນນີ້ເນາະ ທາງຈາລະຄະຕິເນາະ ຈຶ່ງວ່າເຮົາຫັ້ນນັບຖືໄປຕາມນັ້ນ ໃນຕາມປະຕິທິນເນາະ. ອາດຕະມາຈະໄດ້ອ່ານເບິ່ງເນາະ ອ່ານເບິ່ງໃນນີ້ເນາະ ເພິ່ນເວົ້າມາ ໂດຍສະເພາະອັນນີ້ ຕາມຕຳລາໂຫລາ ເຖິງວ່າຕຳລາໂຫລາສາດອິນເດຍເນາະ ຈະເອົາເວລາຂອງພະອາທິດຍ້າຍຈາກລາສີເມກເຂົ້າສູ່ລາສີມີນ ເປັນຫຼັກຕົ້ນປີກໍດີ ບໍ່ ນີ້ເປັນລາສີມີນ ອອກຕົນໂຍມ ເປັນລາສີມີນນີ້ ມື້ນີ້ເປັນລາສີມີນ ເພາະວ່າເດືອນ 3 ລາສີມີນ ມັນວ່າເປັນເລີ່ມຕົ້ນລາສີມີນເນາະ. ເຮົາຈະໄປເບິ່ງນຳກັນ ກໍເລີຍມາເບິ່ງ ໂອ້ ວ່າ ໂອ້ ເພິ່ນເຮັດຖືກເນາະ ເພິ່ນເຮັດຖືກ ເພິ່ນໄດ້ເຮັດ ໂຫລາສາດມີຄວາມສຳຄັນ ໂຫ ສຳຄັນຫຼາຍນີ້ ເພິ່ນວ່າເດືອນມີນ ລາສີມີນນີ້ຍ່າງເຂົ້າ ຖ້າວ່າແລ້ວກະຍ່າງເຂົ້າ ລາສີມີນ ເມສາ ລາສີ ອັນເມສາ ລາສີ ຍ່າງເຂົ້າ ລາສີມີນ ເປັນລາສີມີນ ເປັນຫຼັກຕັ້ງຕົ້ນປີກໍດີ ຫຼັກນັ້ນບັງເອີນວັນສົງການເປັນວັນຕົກຢູ່ໃນເດືອນ 5 ແລະ ເດືອນ 6 ແລ້ວກໍດີ ຍັງບໍ່ໄດ້ປ່ຽນຕາມລຳດັບເດືອນນີ້ນະ ເດືອນ 5 ເດືອນ 6 ແລ້ວເຮົາກໍຖືວ່າເປັນເດືອນໃໝ່ ເປັນໃໝ່ ແຕ່ແທ້ຈິງແລ້ວ ລາສີມີນນີ້ເລີ່ມຕົ້ນແຕ່ເດືອນເມສານີ້ ເລີ່ມຕົ້ນເປັນປີໃໝ່ຂອງເຮົາໄປເລີຍອັນນີ້. ດັ່ງນັ້ນ ໂອ້ ຖືກນະ ອັນນີ້ເດ້ ເຫັນບໍ່? ຝ່າຍຈີນກໍຄືກັນ ແຕ່ການຄຳນວນຕ່າງກັນ ເວລາຈຶ່ງຍ້າຍຈາກກັນໄປໜ້ອຍໜຶ່ງ ເຄື່ອນຍ້າຍໄປໜ້ອຍໜຶ່ງ. ປີໃໝ່ຂອງຈີນຈຶ່ງບໍ່ເປັນວັນຕຸດສົງການຄືຝຣັ່ງ ຫຼືວ່າວັນມະຫາສົງການ ແລະ ບໍ່ເປັນສາມັນສົງການຄືປະເທດທີ່ຢູ່ນີ້. ເພາະວ່າຈີນເນາະ ເຮົາໄດ້ຮັບອິດທິພົນຂອງຕັ້ງແຕ່ເຮົາມາຈາກອັນນັ້ນນະ ປ່ຽນເປັນປີໃໝ່ຂອງຈີນເຮົານີ້ນະ ປະເທດຈີນ ຫຼືວ່າແຕ່ກ່ອນເຮົາຢູ່ນ່ານ ໜອງແສເຊັນຍານນັ້ນນະ ເອົາເດືອນ 3 ເອົາເດືອນ 3 ນີ້ລະ ຂຶ້ນ 3 ຄ່ຳ ເອົາເດືອນ 3 ນີ້ ເອົາເດືອນ 3 ເອົາເດືອນ 3 ນີ້ ເອົາເດືອນ 3 ເປັນວັນເລີ່ມຕົ້ນປີໃໝ່ຂອງເຂົາ ເພາະວ່າເຮົາໄດ້ຮັບອິດທິພົນມາຈາກປະເທດເພື່ອນບ້ານຂອງເຮົາເນາະ ມາປະເທດຈີນ ເພາະວ່າຈີນກໍແຕ່ກ່ອນເນາະ ເຮົາໂດຍສະເພາະ 12 ປັນນາ 12 ປັນນາ ຫຼືວ່າເລື້ອຍເຖິງມາ ເຮົາຈະໄລ່ລົງມາ ໄລ່ລົງມາ ນີ້ເວົ້າເລື່ອງການຊົນຊາດຂອງລາວ ລົວລາວນີ້ເນາະ ລົງມາຕາມລຳແມ່ນ້ຳຂອງນີ້. ເພາະສະນັ້ນຈະເດືອນ 3 ເອົາໄມ້ 3 ຄ່ຳນີ້ ມັນບໍ່ແມ່ນຮີດຂອງຜູ້ໄທຢ່າງດຽວ ມັນເປັນວັນເລີ່ມຕົ້ນໃໝ່ນີ້ ເຫັນບໍ່? ເຮົາຈະອ່ານ ເຫັນຕຳລາ ໂອ້ ອາດຕະມາກໍເລີຍ ໂອ້ ມາຄົ້ນຄວ້າ ໂອ້ຍ ນີ້ ອ່ານໂລດໜ້າທີ 12 ໂອ້ ຕົວໂຍມ ໜ້າທີ 12 ນີ້ ຊິອ່ານຄືນອີກ. ຝ່າຍຈີນກໍຄືກັນ ເປັນການຄຳນວນຕ່າງກັນ ເວລາຈຶ່ງຍ້າຍຈາກປີໃໝ່ຂອງຈີນນີ້ ຈຶ່ງບໍ່ເອົາວັນສົງການເປັນປີໃໝ່ ເຂົາຈີນນີ້ເຂົາຈະວັນສົງການ ແລະ ບໍ່ເອົາສົງການປີໃໝ່ຄືປະເທດທີ່ ຄືກັບໄທເນາະ ແຕ່ຈີນໄປຕັ້ງປີໃໝ່ເອົາເດືອນ 3 ນີ້ເອົາເດືອນ 3 ເດີ ເດືອນ 3. ເພາະສະນັ້ນຈະວ່າຄຳວ່າປີໃໝ່ ຄຳວ່າປີໃໝ່ເດືອນ 3 ນີ້ເນາະ ເຮົາຈຶ່ງເລີ່ມຕົ້ນເປັນວັນຂຶ້ນເດືອນ 3 ອອກໄມ້ 3 ຄ່ຳເນາະ ເດືອນ 3 ອອກໄມ້ 3 ຄ່ຳ ນັ້ນ ອອກຕົນຍາດໂຍມເດີນີ້. ແຕ່ເຮົາກໍຍັງບໍ່ໄດ້ໃຊ້ຈຸລະສັກກະລາດຕັ້ງປີໃໝ່ນີ້ ເຫັນບໍ່? ເຮົາກໍຍັງບໍ່ໄດ້ໃຊ້ເດ້ ຕັ້ງຈຸລະສັກກະລາດ ຫຼືວ່າຈຸລະ ຈສ ນະ ຈຸລະສັກກະລາດ ຈສ ຕັ້ງປີໃໝ່. ເມື່ອເຮົາບ່ຽງໄປໃຕ້ສຸດ ກໍເລີຍເຮົາເອົາຍັນຕຸສົງການຄືກັບຝຣັ່ງ ບາງຄັ້ງກໍຄືສຳລັບເປັນລະດູໜາວ. ອັນນີ້ ໂອ້ ອ່ານນີ້ ອາຈານ ອັນເຈົ້າເພັດສະລາດນີ້ ເພິ່ນແຕ່ງອັນນີ້ ຖືວ່າຄັກ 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 ໃນຕຳລານີ້ເດີ. ອັນນີ້ໄດ້ເອົາໄປໄດ້ເດ້ ເອົາໄປໄດ້ ແລ້ວກໍອ່ານໄດ້ສຶກສາໃນຕຳລາໂຫລາສາດ ຈັ່ງມາຮູ້ວ່າ ໂອ້ ເດືອນ 3 ອອກໄມ້ 3 ຄ່ຳ ບໍ່ແມ່ນເປັນຄຳທີ່ເລົ່າລື ແລ້ວກໍເປັນຄຳ ເປັນແຕ່ພຽງແຕ່ປາຍ ກົບບໍ່ມີປາກ ນາກບໍ່ມີທະວານ ແລ້ວກໍໝາກຂາມປ້ອມຫວານ ແລ້ວກໍແມ່ນຫຍັງ ອາຈານໄດ້ອ່ານຕາມເຟສ ເຫັນຫຼາຍໆເຟສທີ່ວ່າຜູ້ໄທເພິ່ນຂຽນຄືກັນ ແຕ່ກໍຍັງບໍ່ມີຫຼັກການວ່າປີໃໝ່ເດືອນ 3 ນີ້ເລີ່ມຕົ້ນມາຈາກໃສ ປີໃໝ່ເດືອນ 3 ນີ້ນະ. ອັນນີ້ກໍຂໍຝາກໄວ້ໃຫ້ແກ່ທ່ານທັງຫຼາຍໄດ້ໄປສຶກສາອີກຫຼາຍເພີ່ມເຕີມເນາະ. ເດືອນ 3 ອອກໄມ້ 3 ຄ່ຳ ຊາວລາວມີຄວາມເຊື່ອວ່າ ນີ້ຄວາມເຊື່ອຊື່ໆນີ້ ຍັງບໍ່ເປັນຕາມຫຼັກເກນໂຫລາສາດ ປາກົດການມະຫັດສະຈັນເກີດຂຶ້ນຫຼາຍຢ່າງນີ້ເນາະ. ອັນນີ້ເປັນເລົ່າເອົາທຳມະຊາດມາອີງອ້າງຊື່ໆໃດ໋. ກົບບໍ່ມີປາກ ນາກບໍ່ມີທະວານ ມະຂາມປ້ອມຫວານ ໄກ່ເປີດເຂົ້າສານ ແມງມັນທ້ອງແວບ ຄົກປົ່ງເປັນຮາກ ຊາກປົ່ງເປັນໃບ ຫົວສີໄຄປົ່ງເປັນດອກ ກະຮອກປົ່ງເຂົາ ຜັກກະເດົາຊອງຂົມ ກົບບໍ່ມີປາກນີ້ ແມ່ນຈະມີແຜນເຍື່ອປິດຮູກົບ ວັນກົບຈະຈຳສິນ ບໍ່ສາມາດກິນສັດອື່ນໄດ້. ອັນນີ້ກໍຖືກຕາມທຳມະຊາດຢູ່ ແຕ່ວ່າທີ່ແທ້ຈິງແລ້ວ ໝາຍເຖິງວ່າຕໍ່ໄປນີ້ມັນອາກາດຮ້ອນ ອາກາດຮ້ອນຫັ້ນແລ້ວ ວ່າເຮົາຫັ້ນ ກົບຕາຍຍ້ອນປາກ ຄັນຄາກຕາຍສຽງ ຖ້າວ່າຜິດຖຽງກັນເວົ້າແລ້ວ ໂດຍສະເພາະຍາມຮ້ອນນີ້ ຄົນມີອາລົມທີ່ບໍ່ດີ ຄົນທີ່ມີອາລົມຂຸ້ນຂ້ຽວນີ້ຈະມີອັນນັ້ນ ອັນນີ້ເນາະ ນີ້ຈະມີລົດຊາດ ແລະ ອອກໃໝ່ 3 ຄ່ຳນີ້ເນາະ ເປັນວັນເປີດ ເປັນເປີດຟ້າໃໝ່ ເປີດປະຕູຝົນໃນເດືອນ 3 ໂຕນີ້ກໍຍັງບໍ່ຖືກເນາະ ຂຽນຍັງບໍ່ຖືກ ຍັງມີຄົນແຊຫຼາຍຢູ່ ອັນນີ້ເນາະ ອັນນີ້. ເພາະສະນັ້ນ ຈະວ່າຖ້າເອົາຫຼັກໂຫລາສາດ ແລ້ວກໍມັນກ່ຽວກັບວິທະຍາສາດນຳນີ້ຈະຖືກເນາະ. ເດືອນ 3 ອອກໃໝ່ 3 ຄ່ຳ ເລີກງາມຍາມດີ ຕັ້ງແຕ່ດາເຂົ້າບູຮານເວົ້າ ສອນໄວ້ພູມໃຈມາກ. ອັນນີ້ເປັນຄວາມເລົ່າຂອງຄົນຊື່ໆ ເປັນຄຳທອງເນາະ ແຕ່ແທ້ຈິງແລ້ວຍັງບໍ່ແມ່ນເນາະ ອອກຕົນຍາດໂຍມເດີ. ນີ້ລະແຊໄປ ໃຫ້ລູກຫຼານແຊໄປນີ້ ຄຳບູຮານເກົ່ານີ້ ໂຕນີ້ກະ ອັນນີ້ກະຂໍເວົ້າຈັ່ງຊັ້ນເນາະ. ເພາະສະນັ້ນຈະວ່າ ເຮົາຢ່າໄປຫຼົງ ເຮົາຢ່າໄປຫຼົງຕາມບາງຄົນຂຽນ. ເຮົາຕ້ອງສຶກສາວ່າເດືອນ 3 ອອກໃໝ່ 3 ຄ່ຳ ມັນມີຄວາມໝາຍມາຈັ່ງໃດ ແລະ ເປັນຈັ່ງໃດ ຕາມໂຫລາສາດເວົ້າຈັ່ງໃດເນາະ. ມັນຈະບໍ່ແມ່ນເດ້ ອັນຄົນໄປເວົ້າ ໄປເຍືອງຄຳເວົ້າ ກົບບໍ່ມີປາກ ນາກບໍ່ມີທະວານ ນາກບໍ່ມີຫູຂີ້ ມະຂາມປ້ອມຫວານ ແມ່ມ່ານທ້ອງແວບ ຈັ່ງຊີ້ນະ. ອັນນີ້ເປັນຄຳສອນ ເອົາມາສອນຍາມໃດກໍໄດ້ເນາະ. ອັນນີ້ບໍ່ແມ່ນສອນແຕ່ເດືອນ 3 ບໍ່ແມ່ນສອນແຕ່ເດືອນ 3 ແຕ່ວ່າເດືອນ 3 ຕາມໂຫລາສາດຂອງເຈົ້າເພັດຊະລາດລັດຕະນະວົງສາ ເພິ່ນໄດ້ເວົ້າເລື່ອງລຶກ ເລື່ອງລຶກ ເລື່ອງລຶກຍາມຄະແນ ແລະ ເຫັນບໍ່ ລະດູລາວນີ້ ຂອງລາວເຮົາມີສາມລະດູ ແລະ ກໍມີ 4 ເດືອນນີ້ນະ. ອາດຕະມາໄດ້ອ່ານຈັ່ງຮູ້ ໂອ້ຍ ຈັ່ງຊີ້ໄດ້ກໍຮູ້ອີກດະ ກໍໄດ້ລະດູຮ້ອນ ຄິມຫັນລະດູຕັ້ງແຕ່ເດືອນ 4 ນີ້ນະ ແຮມ 1 ຄ່ຳໄປຫາເດືອນ 8 ໄດ້ເພງ ເຫັນບໍ່ ອັນນີ້ນະ ອັນນີ້ລະດູວັດສັນ ລະດູຝົນຕັ້ງແຕ່ເດືອນ 8 ແຮມໄປເຖິງເດືອນ 12 ເພັງ ເຫັນບໍ່ ເຫັນບໍ່ ລະດູໜາວນີ້ ລະດູໜາວເມັນຕາ ລະດູນີ້ ຕັ້ງແຕ່ແຮມ 12 ຄ່ຳ ແຮມເດືອນ 12 ແຮມ 1 ຄ່ຳໄປເດືອນ 4 ເພັງນີ້ ເຫັນບໍ່ ແຕ່ວ່າຢູ່ໃນນີ້ເປັນລະດູຊື່ໆ ແຕ່ວ່າຖ້າວ່າເຮົາກຳນົດຕາມຫຼັກການແທ້ໆ ມັນເປັນເດືອນ 3 ອອກໃໝ່ 3 ຄ່ຳ ເດືອນ 3 ຂຶ້ນ 1 ຄ່ຳ ມັນເປັນລະດູຮ້ອນເນາະ ລະດູອັນ ລະດູຮ້ອນນີ້ ເຫມັນ ເຫມັນ ນີ້ ເຫມັນຕະ ລະດູເນາະ ອັນນີ້ອອກຕົນຍາດໂຍມ. ເພາະສະນັ້ນຈະ ໂອ້ ມາເບິ່ງແລ້ວ ມາເບິ່ງແລ້ວ ບາດນີ້ການເຮົານີ້ ການທີ່ລະດູຂອງເຮົາ ຕົ້ນລະດູກາງເດືອນກໍດີ ເຫັນວ່າຄັ້ງພຸດທະການນີ້ນະ ໄດ້ນັບເອົາກາລະປັກ ນີ້ ຄູບາອາຈານ ນິມົນຄູບາອາຈານໄດ້ສຶກສາເດີຂ້ານ້ອຍເດີ ກາລະປັກ ເດືອນຄ້າງແຮມຂ້າງຕົ້ນເປັນສຸກລະປັກ ແລະ ເດືອນຄ້າງຂຶ້ນເປັນປາຍເດືອນ ຕັ້ງລະດູຕົກໃນເດືອນແຮມ 1 ຄ່ຳທຸກລະດູ ນີ້ເນາະ ອັນນີ້ເຫັນບໍ່ ແລະ ແຕ່ວ່າ ພ.ສ. ປີ 2000 ທາງໂຫລາສາດໄດ້ປ່ຽນສຸກລະປັກຕົ້ນເດືອນ ແລະ ກາງເດືອນເປັນປາຍເດືອນເນາະ. ສ່ວນປະເພນີບູຮານ ສ່ວນບູຮານໂຫລາສາດນີ້ ສາມລະດູນີ້ຈະເນື່ອງຈາກຫຼັກຖານການໃດນັ້ນ ກໍບໍ່ສາມາດພົບໄດ້ ແຕ່ວ່າເພິ່ນຂຽນເປັນຈັ່ງຊີ້ເນາະ ອັນນີ້ໄດ້ອອກຕົນຍາດໂຍມເດີ ອັນນີ້ ເພາະສະນັ້ນຈະ ໂອ້ ມາອ່ານແລ້ວຈຶ່ງໄດ້ຮູ້ວ່າເດືອນ 3 ອອກໃໝ່ 3 ຄ່ຳນີ້ເປັນວັນປ່ຽນລະດູ ເປັນວັນປ່ຽນລະດູ ເຂົ້າສູ່ລະດູຮ້ອນ ຄິມຫັນລະດູຮ້ອນເນາະ ນັບແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປເພິ່ນຈັ່ງເວົ້າ ແລ້ວກໍຈະເບິ່ງດາວລຶກ ກໍຈະເປັນຫຍັງຄົນຈະມັກສະເຫຼີມສະຫຼອງເກົ້າ ເດືອນ 3 ອອກໃໝ່ 3 ຄ່ຳນີ້ ກໍຍັງມີຄຳປຽບທຽບ ຄືອອກຕົນໂຍມອ່ານຄືກັນ ອາດຕະມາໄດ້ມາອ່ານໃນນີ້ ມາປຽບທຽບວ່າເດືອນ 3 ນີ້ ສາມ ພະລັດຕະນະໄຕສາມ ແລ້ວກໍເດືອນ 3 ອອກໃໝ່ 3 ຄ່ຳ ພະລັດຕະນະໄຕສາມ ພະພຸດ ພະທຳ ພະສົງ ແລ້ວກໍພຸດທັງ ສະລະນັງ ຕຸຕິ ຕາຕິ ເປັນເກົ້າ 33 3 ຄູນ 3 ເປັນເກົ້າ ຕື່ນມື້ເຊົ້າມີເກົ້າແນວຢາມ ອັນນີ້ອ່ານຫຼາຍອີ່ຫຼີ ໄດ້ສຶກສາໂຫລາສາດນີ້ມີຄຸນຄ່າເດ້ ອອກຕົນຍາດໂຍມ ສຳລັບເຮົາຊິໄປຕອບທາງວິທະຍາສາດ ຂໍໃຫ້ອອກຕົນຍາດໂຍມໄດ້ໄປຕອບອັນນີ້ໄດ້ເນາະ. ອັນນີ້ໄປຟັງຄົນເລົ່າກໍຍັງບໍ່ມີຈຸດໝາຍປາຍທາງ ແລ້ວກໍມີເຫດ ແລ້ວກໍເວົ້າໄປເພິ່ງເພີຍໄປ ອັນນີ້ກໍອາດຕະມາກໍຂໍໃຫ້ຄວາມຮູ້ເນາະ. ຫຼືໃຜມີຂໍ້ມູນໃດກໍມາເພີ່ມເຕີມໄດ້ເນາະ ໃຜມີຂໍ້ມູນໃດກໍມາເພີ່ມເຕີມໄດ້ ວ່າຖ້າວ່າອາດຕະມາ ຫຼືວ່າອາດຕະມາໄດ້ເວົ້າແລ້ວເນາະ ເວົ້າແລ້ວກະ ຖ້າວ່າ ໂອ້ ອາຈານນີ້ຍັງໄດ້ເພີ່ມເຕີມ ກໍໄດ້ເພີ່ມເຕີມໄດ້ ເພາະວ່າຄວາມຮູ້ນີ້ຂຶ້ນກັບການສຶກສາ ຂຶ້ນກັບສຶກສາໄດ໋ນີ້ ແລະ ໄດ້ຊິຂໍແນະນຳເດ້ ມື້ໃໝ່ກັບມື້ເກົ່ານີ້ບໍ່ເອົາຕາມໂມງຂອງອັນນັ້ນໄດ໋ ເອົາຕົວຍາດໂຍມໃຫ້ຈື່ໄວ້ເດ້ ໂມງຂອງລາວນີ້ເອົາແຕ່ 6 ໂມງເຊົ້າເຖິງ 6 ໂມງແລງ ຫຼືເອົາເປັນຍາມເນາະ ຍາມທີ່ວ່າເພິ່ນຫຼຽວເບິ່ງຝ່າມືອ່ານໄດ້ນະ ອອກໄປໄດ້ ບໍ່ແມ່ນເຍືອງໃສ່ແວ່ນໄດ໋ ບໍ່ແມ່ນເຍືອງໃສ່ໄຟໄດ໋ ຢ່າໄປແຕ່ອ່ານມື ແປວ່າຍາມໜຶ່ງແຫຼະ ຍາມໜຶ່ງ ແລະ ຕອນຄ່ຳຄືກັນ ຖ້າເບິ່ງແລ້ວບໍ່ເຫັນລາຍມືແລ້ວ ແປວ່າເປັນຍາມໜຶ່ງອີກ ບໍ່ແມ່ນວ່າເອົາຕາມເວລາ ເພາະສະນັ້ນຂໍເພີ່ມເຕີມອັນນີ້ ຕາມເວລາວິການ ວິກາລະນີ້ ຖ້າໄປເບິ່ງວິການແລ້ວ ວິການນີ້ຕັ້ງແຕ່ 6 ໂມງເດ້ 6 ໂມງແລງເດ້ 6 ໂມງແລງເຖິງ 6 ໂມງເຊົ້າ 6 ໂມງແລງເຖິງ 6 ໂມງເຊົ້າເປັນການໜຶ່ງ 6 ໂມງເຊົ້າເຖິງ 6 ໂມງແລງເປັນການໜຶ່ງ ອັນນີ້ຝາກໄວ້ໃຫ້ຄູບາອາຈານຕີຄວາມທາງດ້ານ ແມ່ນຫຍັງເກາະ ວິການ ສັນພັດຕາຫານວິການ ອັນນີ້ອາດຕະມາກໍໄດ້ສຶກສາ ໂອ້ ວ່າເຮົາກໍຮູ້ ແຕ່ບັດເຮົານິຍົມກຳນົດເອົາແຕ່ຫຍັງ ແຕ່ 6 ໂມງເຊົ້າເຖິງ 12 ໂມງ ຕົວນີ້ຍັງບໍ່ຖືກ ຕົວນີ້ຍັງບໍ່ຖືກ ນີ້ຂໍຝາກໃຫ້ພໍ່ແມ່ຄູບາອາຈານທີ່ມີຄວາມຮູ້ໃນດ້ານພາສາບາລີ ໃນດ້ານອັນນັ້ນ ໄປເບິ່ງການ ການຢູ່ໃນອັນຫຼັກອະນຸຍາດນີ້ ພະພຸດທະເຈົ້າອະນຸຍາດຕາມແທ້ໆຈິງ ການນີ້ນັບແຕ່ 6 ໂມງເຊົ້າເຖິງ 6 ໂມງແລງເປັນການໜຶ່ງ ບັດນີ້ 6 ໂມງແລງເຖິງ 6 ໂມງເຊົ້າກໍເປັນການໜຶ່ງ ສອງການໜຶ່ງເດ້ ນີ້ເດ້ ນີ້ເດີ. ເພາະສະນັ້ນຈະວ່າຂໍຝາກໄວ້ພໍ່ແມ່ຄູບາອາຈານ ເວົ້າເລື່ອງເດືອນ 3 ອອກໃໝ່ 3 ຄ່ຳ ມີຄວາມໝາຍຄວາມສຳຄັນ ເວົ້າເລື່ອງການປ່ຽນລະດູເຂົ້າສູ່ລະດູຮ້ອນ. ດັ່ງນັ້ນຈະວ່າເພິ່ນຈະມີຄຳພັງເພີຍຕີ ແລ້ວກໍເຮົາກໍຈະໄປຕີທາງດ້ານອັນອື່ນ ແລ້ວກໍຈະເຮັດໃຫ້ຄົນເຂົ້າໃຈຜິດ ແລະ ຄົນຈະບໍ່ສຶກສາ. ສອງ ເວົ້າເລື່ອງເດືອນ 3 ອອກໃໝ່ 3 ຄ່ຳນີ້ ເປັນໃຫ້ເຂົ້າໃຈວ່າປະເທດລາວຂອງເຮົາມີແຕ່ສາມລະດູ ເພິ່ນກຳນົດເຫຼົ່ານັ້ນເນາະ. ລະດູນັ້ນນັບແຕ່ເດືອນ 3 ເຖິງເດືອນ 6 ຈະເປັນລະດູໜຶ່ງ, ແຕ່ເດືອນ 7 ເຖິງເດືອນ 10 ຈະເປັນລະດູໜຶ່ງ, ແຕ່ເດືອນ 11 ເຖິງເດືອນ 2 ຈະເປັນລະດູໜຶ່ງເນາະ. ອັນນີ້ເນາະ ມັນຈະກຳນົດແບບນີ້ ອອກຕົນຍາດໂຍມ. ດັ່ງນັ້ນຈະວ່າໃຫ້ພໍ່ແມ່ປະຊາຊົນໄດ້ເຂົ້າໃຈກັນ ວ່າໂດຍສະເພາະໂຫລາສາດຕ່າງໆກໍດີຂອງເຮົາຫັ້ນ ໄດ້ເຂົ້າໃຈກັນເນາະ. ອັນນີ້ກໍຂໍໂມທະນາສ່ວນບຸນກຸສົນທັງຫຼາຍ ໄດ້ສົນທະນາເລື່ອງເດືອນ 3 ອອກໃໝ່ 3 ຄ່ຳ ເປັນທາງດ້ານຄວາມຮູ້ທາງວິທະຍາສາດ ແລະ ອ້າງອີງໂດຍໂຫລາສາດ ອ້າງອີງໂດຍໂຫລາສາດເນາະ ອ້າງອີງໂດຍສາດ ໂດຍສະເພາະຖ້າອ້າງອີງນີ້ກໍຄືເຮົານີ້ໄດ້ຮັບອິດທິພົນມາຈາກພຸ້ນແຫຼະ ໜອງແສ ແສນຍານ ອະທິບາຍເລື່ອງການ ແລະ ນອກການແດ່ ເລື່ອງການກາລະນີ້ນະ ເພິ່ນເລື່ອງຍາມຕາມໂຫລາສາດນີ້ເດ້ ອັນນີ້ຍັງບໍ່ເວົ້າເຖິງພະທຳວິໄນເນາະ. ເລື່ອງໂຫລາສາດນີ້ເພິ່ນກຳນົດແຕ່ການນີ້ມີສອງການເນາະ ການຂອງເຮົານີ້ນັບແຕ່ 6 ໂມງເຊົ້າເຖິງ 6 ໂມງແລງເປັນການໜຶ່ງ ແລະ ແຕ່ 6 ໂມງແລງເຖິງ 6 ໂມງເຊົ້າກໍຈະເປັນການໜຶ່ງ ມີສອງກາລະເນາະ ກາລະເນາະ. ຕາມນີ້ກໍໄປອ່ານເບິ່ງນີ້ ນີ້ກໍມີຫຼັກຖານນີ້ເນາະ ຊິບອກຊະເນາະ ມີຫຼັກຖານ ມີຫຼັກຖານເດີ ນີ້ດຽວໄປອ່ານໄວ້ເດີ ໄປອ່ານໄວ້ໄດ້ ໄປອ່ານໄດ້ເດີ. ອັນນີ້ກໍມີຫຼັກຖານຄັກແນ່ ອ່ານແລ້ວກໍ ໂອ້ ໄດ້ອ່ານຫຼາຍໆ ກໍຍັງໄດ້ຮູ້ຫຼາຍ ອັນນີ້ເນາະ. ອັນປຶ້ມອັນນີ້ກໍລາຄາຖືກ ລາຄາຖືກ ລາຄາ 10 20 ພັນກີບເນາະ ນີ້ນະ ນີ້ເດີ. ເພາະສະນັ້ນຈະວ່າໃຫ້ໄປອ່ານ ໃຫ້ຄູບາອາຈານໄດ້ອ່ານເບິ່ງແດ່ ຂ້ານ້ອຍໄດ້ອ່ານແລ້ວ ເຮົາກໍຈະບໍ່ອັນນັ້ນເນາະ ເຮົາກໍຈະບໍ່ໄດ້ຕົກເປັນຝ່າຍວ່າ ວ່າຈັ່ງໃດຈັ່ງຊີ້ເນາະ ອັນນະ 6 ໂມງອັນນີ້ໄດ້ບໍ່? ເຖິງດັ່ງນັ້ນ ປີລາວ ອັນນີ້ກໍວ່າ ນີ້ ປີລາວຂອງເຮົາບໍ່ໝາຍຄືປີຝຣັ່ງເນາະ ຮຽກວ່າປີອັນນະ ຈະໝາຍເຖິງ 300 ຈະໝາຍ 6 ຊົ່ວໂມງ ນີ້ໝາຍເຖິງວ່າປຽບທຽບວ່ານັບແຕ່ 6 ໂມງເຊົ້າເຖິງ 6 ໂມງແລງເປັນການໜຶ່ງ ອັນນີ້ການຂອງລາວເດ້ ວັນເວລາຂອງລາວຫັ້ນ ວັນເວລາຂອງລາວຫັ້ນ ຈະເວົ້າເປັນນຳນັ້ນເນາະ ມື້ໜຶ່ງຫັ້ນນະ ມື້ໜຶ່ງຈະມີ ເຂົາວ່າເປັນມື້ໂລດເດ້ ຈະມື້ໜຶ່ງເນາະ ແຕ່ 6 ໂມງເຊົ້າເຖິງ 6 ໂມງແລງນີ້ເປັນການ. ເພາະສະນັ້ນຈະວ່າຄູບາອາຈານໃຫ້ໄປຕີເບິ່ງ ຂ້ານ້ອຍກະມາຕີວ່າຂອງເຮົານີ້ເນາະ ມີສອງການ ກາລະແຕ່ຍາມເຊົ້າເຖິງຍາມແລງເນາະ ກາລະໜຶ່ງ ແລ້ວກໍຍາມແລງ ຍາມກາງຄືນເນາະ ຈະມີສອງຍາມ ນັ້ນແຫຼະ ການໜຶ່ງ ທີ່ມີສອງຍາມເທົ່ານັ້ນເນາະ. ເພາະສະນັ້ນຈະວ່າ ຖ້າເວົ້າ ຖ້າໄປອ່ານຕີໆແທ້ໆ ກາລະການນີ້ນະ ສາມາດສັນເຂົ້າໄດ້ແຕ່ 6 ໂມງເຊົ້າເຖິງ 6 ໂມງແລງ. ເພິ່ນຫ້າມສັນແຕ່ແລງ ຕອນແລງ ໝາຍເຖິງວ່າຕົວນີ້ມັນຫາກິນຍາກ ມັນຍາກ ຫຼືວ່າມັນເຮັດອັນນັ້ນແລ້ວເນາະ. ອັນນີ້ກໍຂໍຝາກໄວ້ໃຫ້ພໍ່ແມ່ຄູບາອາຈານໄດ້ສຶກສາໄດ້ຮຽນຮູ້ນຳກັນເນາະ. ອັນນີ້ໄດ້ເວົ້າເລື່ອງເດືອນສາມເອົາໄມ້ສາມຄ່ຳໜຶ່ງເນາະ ສະຫຼຸບຄືນ ເວົ້າເລື່ອງການປ່ຽນລະດູ ເດືອນສາມເອົາໄມ້ສາມຄ່ຳຈະເຂົ້າສູ່ລະດູຮ້ອນ ຄິມຫັນແລ້ວເນາະ ເລີ່ມແຕ່ເດືອນສາມ 1 ຄ່ຳພຸ້ນ ແຕ່ເຮົາກຳນົດເອົາ 3 ຄ່ຳ ຍ້ອນວ່າເນາະ ມັນເປັນປີໃໝ່ເນາະ ປີໃໝ່ຂອງຈີນ ເດືອນສາມປີໃໝ່ຂອງຈີນເລີຍ ເຮົາກໍຄືກັນ ເປັນມາຜູ້ໄທ ເຮົາຈະສະເຫຼີມສະຫຼອງເນາະ. ສອງນີ້ ເດືອນສາມນີ້ ເພາະວ່າມີປີໜຶ່ງມີສາມລະດູ ເພາະສະນັ້ນເດືອນສາມນີ້ເປັນບຸນເລີ່ມຕົ້ນຂອງລະດູ ເລີ່ມຕົ້ນລະດູເນາະ ເລີ່ມຕົ້ນຕັ້ງຕົ້ນທຳອິດເລີຍ ອັນນີ້ເປັນເລີ່ມຕົ້ນທຳອິດເລີຍ ຕັ້ງຕົ້ນເດືອນທຳອິດ ແຕ່ນັບຖືລະດູຮ້ອນ ລະດູຝົນ ແລ້ວກໍລະດູໜາວເນາະ. ເພາະສະນັ້ນເດືອນສາມຂຶ້ນ 1 ຄ່ຳ ຫຼື 3 ຄ່ຳນີ້ເປັນເລີ່ມຕົ້ນລະດູຂອງປີນັ້ນເນາະ ອັນນີ້ເນາະ ຂອງປີນັ້ນເລີຍ ອັນນີ້ຂໍຝາກໄວ້ນັ້ນເນາະ ພໍ່ແມ່ຄູບາອາຈານ. ສະນັ້ນຈະວ່າໄດ້ຝາກໄວ້ ແລະ ເດືອນສາມສຳຄັນມີຄວາມໝາຍ ຈະເວົ້າເລື່ອງ ອັນນີ້ເປັນຄຳພັງເພີຍທີ່ມັນເພີ່ມເຕີມ ແລ້ວມີຫຼາຍກວ່າຫັ້ນອີກເນາະ ຄຳເດືອນສາມເອົາໄມ້ສາມຄ່ຳນີ້ນະ ກະບູຮານຕາມປະເພນີທີ່ເຮົາໄດ້ສຶກສາເນາະ. ເອົາ ມະຫາດຳມາຢາມ ເອົາ ມະຫາດຳມາຢາມນີ້ ນິມົນອັດໄລສົດຢູ່ຫວ່າງໜຶ່ງນີ້. ໂອ້ ມະຫາດຳມາຈາກຈໍເຈຍວ່າໄດ້ນີ້ນະເພິ່ນວ່າ. ໂອ້ ເພິ່ນນະ ກໍອາກາດເພິ່ນກໍໜາວ ເພິ່ນມັກໜາວ ມະຫາດຳ. ເອົາ ໜາວ ແຕ່ວ່າໄດ້ພໍ້ກັບຮ້ອນ. ໜາວພໍ້ກັບຮ້ອນ ໄດ້ໜາວປຶບນີ້ນະ. ເປັນຈັ່ງໃດ ໄປທ່ຽວຢູ່ໃສແດ່ມາ ໄດ້ສຳພາດໜ້ອຍໜຶ່ງ. ພາລະກິດ ພາລະກິດມີຫຍັງແດ່? ເອົາລະເວົ້າສູ່ຟັງໜ້ອຍໜຶ່ງ. ເອົາຫຍໍ້ສຸບຫຍໍ້ ເອົາຈັກ ເຮັດສາລາຢູ່ບ້ານ 1 ນາທີນີ້ ເຮັດສາລາຢູ່ບ້ານ ແລ້ວກໍເຮັດອັນກັນເຈື່ອນ ກັນເຈື່ອນ ຢູ່ ລຳບາກ ລຳບາກ ຫຼວງພະບາງ. ສອງພາລະກິດ ສອງພາລະກິດ ໃຊ້ເວລາ ໃຊ້ເວລາ 2 ເດືອນ 2 ເດືອນ ບໍ່ແມ່ນທຳມະດາເດ້ ເອົາຕົວໂຍມເດ້. ເພິ່ນສະແດງວ່າເພິ່ນມາຕັ້ງແຕ່ລະດູໜາວມາເຖິງລະດູຮ້ອນນີ້ ຕັ້ງແຕ່ລະດູເຫມັນມາເຖິງຄິມສັນ ລະດູອັນນັ້ນນີ້. ມື້ນີ້ເພິ່ນມາພັກເດ້ ໃຜມີຢາກດື່ມກາເຟ ຢາກສົນທະນານີ້ ມະຫາດຳເພິ່ນກໍຊິຕອບໄດ້ເດ້ ໄດ້ຕອບໄດ້. ແຕ່ອັນນີ້ກໍໄດ້ມາສຶກສາເນາະ ມີຕຳລາກໍຫຼາຍຕຳລາ ຕຳລາໃຫຍ່ໆ ເອົາຕົວຍາດໂຍມໄດ້ເບິ່ງໄດ້ເນາະ ຕຳລາໃຫຍ່ໆເນາະ. ອາຈານໄພວັນແດ່ນີ້ ນີ້ຕຳລາເດີ ເອົາຕົວໂຍມນີ້ ຕົວນີ້ເອົາໄປຊື້ໄດ້ ໄປເບິ່ງໄດ້ ຖ້າວ່າໃຜຄົ້ນຄວ້າຂອງລະດູ ແລ້ວກໍມີອາຈານດັອກເຕີໄພວັນ ນັກວິໄລນີ້ນະ ວັນນະທຳລາວນີ້ ຫົວໃຫຍ່ໆ ອ່ານບໍ່ຫຼາຍດອກ ປະມານປີໜຶ່ງ ປີໜຶ່ງ ແລ້ວກໍວັນນະຄະດີນີ້ ໄດ້ ກວ່າຊິມາເວົ້າໄດ້ກໍອ່ານ ອາຈານໄພວັນເພິ່ນເຊັນໃຫ້ໄດ້ນີ້. ນີ້ນະ ຂ້ານ້ອຍກໍຊື້ໄວ້ຢູ່ສອງ ຊື້ໄວ້ເຫັນບໍ່? ອ່ານຈົບແລ້ວຕິ ຫຼືຍັງ? ບໍ່ໄດ້ອ່ານ ບໍ່ໄດ້ອ່ານເລີຍ ແຕ່ວ່າອ່ານສະເພາະແຕ່ ເຫັນບໍ່? ນີ້ໄດ້ຫຼັກຖານຊິເວົ້າສົນທະນາມື້ນີ້ ຈະເວົ້າເລື່ອງ ຢາກຮູ້ເລື່ອງບຸນອີ່ຫຍັງຊີ້ນະ. ເຫັນບໍ່? ຈະຮູ້ເລື່ອງບຸນຫຍັງສັງຮອມ ກໍມີຫຼາຍໆບ່ອນຢູ່ນີ້ ພະລະພະນົມ ຈັນທະກຸມມານ ເລື່ອງອຸລັງຄະນິທານກໍມີຂະນ້ອຍ ພະເຈົ້າລຽບໂລກກໍມີນີ້ ຫຼາຍໆ ກໍພໍໄດ້ເວົ້າໄດ້. ແຕ່ວ່າຂະນ້ອຍກໍວ່າມື້ນີ້ ແຕ່ວ່າມີຄົນຖາມ ຂະນ້ອຍມີຄົນຖາມວ່າ ເອົ້າ ເດືອນສາມເອົາໄມ້ສາມຄ່ຳ ເປັນຫຍັງຄືວ່າວັນທີ 31 ເດືອນສາມ ຈັ່ງເປັນເດືອນສາມເອົາໄມ້ສາມຄ່ຳ? ກໍເລີຍເວົ້າວ່າ ປະຕິທິນລາວທາງຈາລະຄະຕິ ບໍ່ແມ່ນປະຕິທິນຕາມສຸລິຍະຄະຕິ ບໍ່ແມ່ນປະຕິທິນຕາມຕາເວັນຕົກ ນັ້ນນະ. ແລະ ເດືອນສາມເອົາໄມ້ສາມຄ່ຳນີ້ ເປັນວັນທີ່ວ່າເຮົາເປັນປີໃໝ່ພຸ້ນເດ້ ຂະນ້ອຍ ແຕ່ກ່ອນເຮົາກຳນົດນີ້ນະ ປີໃໝ່ເດ້. ແຕ່ກ່ອນກໍຫົດບຸນປີໃໝ່ລາວແທ້ໆນະ ເຮົາເອົາແຕ່ເດືອນສາມເອົາໄມ້ສາມຄ່ຳໄປໄດ້ ເປັນປີໃໝ່ ເລີ່ມຕົ້ນປີໃໝ່ ວັນທີ 1 ທີ 2 ທີ 3 ນະ ເປັນໄມ້ສາມຄ່ຳນະ ເຮົາເອົາທັງເດືອນຈາລະຄະຕິ. ດັ່ງນັ້ນຈະວ່າເອົາຕົວໂຍມໄດ້ຟັງແລ້ວກໍຖືວ່າເອົາໄປບົດຮຽນຄວາມຮູ້ ແລ້ວກໍໄດ້ອ່ານ ໂອ້ຍ ຈະພໍແລ້ວນີ້ນະ ໂຫລາສາດ ໂຫລາສາດນີ້ໄດ້ອ່ານ ຈະຮູ້ວ່າປະເທດລາວແບ່ງສາມລະດູຂະນ້ອຍ. ເດືອນສາມນີ້ເປັນວ່າເລີ່ມຕົ້ນ ເປັນຫຍັງແຕ່ເດືອນສາມ ເພິ່ນເລີ່ມຕົ້ນແຕ່ເດືອນລະດູຮ້ອນກ່ອນ ລະດູຮ້ອນ ລະດູຝົນ ແລ້ວກໍລະດູໜາວຫັ້ນນະ. ປີໜຶ່ງນະມີ 12 ເດືອນ ສົມມຸດແບ່ງກັນ ລະດູຢູ່ລາວນີ້ມີແຕ່ສາມລະດູ ສາມ ລະດູ ລະດູລະ 4 ເດືອນ ລະດູລະ 4 ເດືອນ ສາມ 4 12 ແລ້ວເລີ່ມຕົ້ນລະປີໃໝ່ຂອງລາວນີ້ ລະດູຮ້ອນນີ້ຊິເລີ່ມຕົ້ນນີ້ ເຂົ້າສູ່ນີ້ ເພາະວ່າໂດນເລື່ອງມ່ວນຊື່ນນີ້ນະ ເພາະສະນັ້ນວ່າເພິ່ນຈະເວົ້າປິດສະໜາກົບບໍ່ມີປາກ ໝາຍເຖິງວ່າຕໍ່ໄປນີ້ນະ ຄົນຈະອາກາດຮ້ອນ ຢ່າຖຽງກັນ ຢ່າເວົ້າກັນຫຼາຍນະ ເຂົາເອີ້ນວ່າ ບໍ່ແມ່ນຊິວ່າອັນນັ້ນເດ້ນະ. ແຕ່ນາກບໍ່ມີຫູຂີ້ ໝາຍເຖິງວ່າຕໍ່ໄປນີ້ກິນກັນນ້ອຍ ມັນຮ້ອນນີ້ ກິນບໍ່ໄດ້ ມັນຫຍັງເດ້ ອັນນັ້ນ ກິນບໍ່ໄດ້ ອັນນັ້ນ. ຄົນລາວ ໝາຍເຖິງວ່ານາງຄົນພື້ນເມືອງ ກໍໄປອ່ານເບິ່ງນີ້ ໂອ້ ຮູ້ຈັກອີກ ໂອ້ ປະຕິທິນ ຮູ້ຈັກລຶກຍາມ ລຶກອີກໜ້ອຍ ລຶກນີ້ ລຶກດາວ ລຶກຫຍັງອີກ ແຕ່ມັນນີ້ນະນີ້ ໄດ້ອ່ານເບິ່ງທຸກພາກນີ້ ອ່ານຫຼາຍຍິ່ງເຂົ້າໃຈຫຼາຍ ອັນນີ້ເນາະ. ຄູບາກອງ ໂດຍ ຖ້າອ່ານອັນນີ້ຈົບນີ້ ຖືວ່າສາມາດໄປບັນລະຍາຍໄດ້ເລີຍ ຮູ້ຈັກລຶກເລີຍນຳເລີຍ. ຊິໄປໃສ ຊິໄປໃສກໍຍາກອັນນີ້ ຕ້ອງເບິ່ງເຫຼັ້ມເບິ່ງຍາມກ່ອນ. ບໍ່ ອັນນີ້ເພິ່ນບອກໃຫ້ຊື່ ໃຫ້ຮຽນຮູ້ຊື່ໆ ບໍ່ແມ່ນເຖິງ ບໍ່ໄດ້ໝາຍເຖິງວ່າເລື່ອງລຶກຍາມ. ຍັງມີຕຳລາຕົວໜຶ່ງອີກ ເລື່ອງອັນຕຳລານີ້ມີສາມເຫຼັ້ມເດ້ຂະນ້ອຍ ມີສາມເຫຼັ້ມເດ້ຂະນ້ອຍ ໄດ້ແຕ່ຂະນ້ອຍອ່ານເຫຼັ້ມນີ້ກໍເຂົ້າໃຈ ໂຫລາສາດປະຕິທິນ ໂຫລາສາດພາກປະເພນີ ໂຫລາສາດເລື່ອງທຳນາຍອາກາດເດ້ຂະນ້ອຍ ໂຫລາສາດດວງດາວເດ້ ມີສາມໂຫລາສາດໄດ້ອັນນີ້ເນາະ. ເອົາ ໂອເຄ ມັງກະແຊັດໄດ້ເບິ່ງ ແມ່ອອກອັນນັ້ນໄດ້ເບິ່ງເດີນີ້. ເອົາ ຂໍໂມທະນາເດີ ສາທຸ ສາທຸ.